ອັນນີ້ກໍຄືເປັນເຮືອນເກົ່າທີ່ວ່າບ່າວໂດເຄີຍຢູ່ເນາະທຸກຄົນ ຕອນທີ່ວ່າບ່າວໂດຍັງຢູ່ບ້ານ ຕອນທີ່ວ່າພໍ່ບ່າວໂດຍັງຢູ່ເນາະ ມັນຈະມີເຮືອນຫຼາຍຫຼັງອີຫຼັງຢູ່ຕິດກັນ. ຕອນນີ້ເຂົາກໍມ້າງໄປເບິດແລ້ວ ເຫຼືອແຕ່ເຮືອນເກົ່າບ່າວໂດຢູ່ເນາະທຸກຄົນ. ແຕ່ວ່າບ່າວໂດບໍ່ຄ່ອຍໄດ້ມາຢູ່ດອກ ອັນນີ້ນະດົນບ່າວໂດຊິມາເບິ່ງເທື່ອໜຶ່ງເນາະທຸກຄົນ. ກໍຢູ່ໃນບ້ານດຽວກັນນີ້ແຫຼະ ແຕ່ວ່າບ່າວໂດຕອນນີ້ອອກໄປຢູ່ນຳລຸງເນາະ ຢູ່ດິນຢູ່ຂ້າງໜ້າບ້ານເນາະທຸກຄົນ. ອັນນີ້ກໍສະພາບຂ້າງໃນກໍຊິປະມານນີ້ແຫຼະທຸກຄົນ ຄືສະພາບຂອງເຮືອນທີ່ບໍ່ມີຄົນຢູ່ກໍຊິປະມານນີ້ແຫຼະ ມີແຕ່ຂີ້ຝຸ່ນ ມີແຕ່ຢາກໃຍແມງມຸມເນາະທຸກຄົນ. ອັນນີ້ກໍບໍ່ໄດ້ຢູ່ຫຼາຍປີແລ້ວ ຕັ້ງແຕ່ພໍ່ບ່າວໂດເສຍໄປກໍປະມານ 10 ກວ່າປີແລ້ວ ກໍບ່າວໂດກໍບໍ່ໄດ້ຢູ່ເລີຍເນາະ ໄປວຽງແລ້ວກໍໄປກຸງເທບ ບໍ່ໄດ້ຄ່ອຍໄດ້ຢູ່ບ້ານ ຄັນຢູ່ສ່ວນຫຼາຍກໍຊິໄປຢູ່ນຳລຸງເນາະ. ອັນນີ້ກໍເບິ່ງຂອງເກົ່າ ເປັນຂອງເກົ່າທີ່ວ່າຂອງພໍ່ບ່າວໂດໃຊ້ເມື່ອກ່ອນເນາະ ແຕ່ດຽວນີ້ກໍມັນພັງໄປນຳແດ່ ຂີ້ຝຸ່ນເກີໄປແດ່ ກໍຊິປະມານນີ້ແຫຼະທຸກຄົນ. ເຮືອນຄົນບໍ່ໄດ້ຢູ່ຫຼາຍປີ ອັນນີ້ກໍຊິມີຖ້ວຍ ມີບ່ວງທີ່ວ່າມີແກ້ວຈອກເນາະ ທີ່ວ່າຍັງໃຊ້ໄດ້ຢູ່. ດຽວບ່າວໂດກໍຊິຂົນໄປໄວ້ຢູ່ເຮືອນລຸງເນາະ ເພາະວ່າຄົນບໍ່ຢູ່ ດຽວຊິມີຄົນມາຂະໂມຍເອົາຂອງ ເພາະວ່າສ່ວນຫຼາຍລຸງລະກໍຊິຢູ່ເຮືອນນອກເນາະ ບໍ່ໄດ້ຄ່ອຍເຂົ້າມາເບິ່ງຢູ່ໃນເຮືອນໃນຈັກເທື່ອ. ຊິປະມານນີ້ແຫຼະທຸກຄົນ ບ້ານບ່າວໂດ ບ້ານເກົ່າບ່າວໂດທີ່ວ່າເຄີຍຢູ່ເນາະ ສະໄໝนู้ນ ຕັ້ງແຕ່ພໍ່ບ່າວໂດຍັງມີຊີວິດ ຕອນນີ້ລາວກໍເສຍໄປກໍ 10 ກວ່າປີ ເຮືອນກໍໂຊມໄປນຳທຸກຄົນ.